ຄົວຂອງຍາແມ່ຕູ້ເພັງ ອິນສີຊຽງໃໝ່ ພ້ອມດ້ວຍລູກຫຼານ ພໍ່ບຸນມີ ຖາວອນ ແມ່ຫົງທອງ ວົງຂາວເພັດ ພ້ອມດ້ວຍລູກຫຼານ ຄືແມ່ທອງວັນ ທຳມະວົງສາ ແມ່ອອກສຸກ ທຳມະວົງສາ ແລ້ວກະແມ່ແສງຄຳ ສຸວັນນະວົງ ພ້ອມດ້ວຍລູກຫຼານ ແລ້ວກະຄອບຄົວຂອງພໍ່ບັນປະສິດ ສຸລິວົງ ແລ້ວກະແມ່ບົວລອຍ ປັນຍານຸວົງ ພ້ອມດ້ວຍສັດທາທຸກຜູ້ທຸກຄົນໄດ້ມາຮ່ວມອຸປະໂມທະນາສາທຸໃນບຸນກະຖິນໃນມື້ນີ້ ກໍຂໍໃຫ້ຍາດໂຍມທັງຫຼາຍ ອະນຸໂມທະນາສາທຸນຳເຈົ້າພາບພ້ອມໆກັນດ້ວຍເຖີດ. ສາທຸ ສາທຸ ສາທຸ. ກິນ ກິນມາເນາະ ເລັວໆ ເມຍຢູ່ເດ້ ເຂົ້າມັນກໍຢາກອ່ອນໄປເດ້. ເປັນເວັນເລີຍເນາະ ເປັນເວັນ. ຂໍ ໄດ້ອະນຸໂມທະນາສາທຸນຳເຈົ້າພາບບຸນກະຖິນ ເປັນຕົ້ນ ພໍ່ບຸນມີ ຖາວອນ ແມ່ຫົງທອງ ວົງຂາວເພັດ ຄຸນແມ່ເພັງ ອິນສີຊຽງໃໝ່ ພ້ອມດ້ວຍລູກຫຼານ ຄຸນແມ່ທອງວັນ ທຳມະວົງສາ ພ້ອມດ້ວຍລູກຫຼານ ພໍ່ບຸນປະສິດ ແມ່ບົວລອຍ ພໍ່ບຸນປະສິດ ສຸລິວົງ ແມ່ບົວລອຍ ປັນຍານຸວົງ ພ້ອມດ້ວຍລູກຫຼານ ແລະກະຍາດໂຍມເບິດທຸກຜູ້ທຸກຄົນ ກໍຂໍອາລາທະນານິມົນຄູບາອາຈານ ຈົ່ງອະນຸໂມທະນາສາທຸນຳເຈົ້າພາບດ້ວຍເຖີດ. ສາທຸ ສາທຸ ສາທຸ. ອະນຸໂມທະນາ. ນັ່ງລົງເນາະ. ລຳດັບຕໍ່ໄປກໍຊິໄດ້ມອບພາລະໜ້າທີ່ໃຫ້ແມ່ອອກ ປິງ ແສງອາທິດ ໄດ້ເປັນຜູ້ກ່າວນຳຖວາຍຜ້າມະຫາກະຖິນ. ຂໍອະນຸໂມທະນານຳເດີ ອັນນີ້ແມ່ເພັງ ໂອກາດໜ້າເພື່ອກໍຊິໄດ້ເຫັນ ສາທຸ. ເອົາ ວ່າຄວາມນະໂມພ້ອມກັນເດີ ເດີ. ນະໂມ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕັ້ງຈິດຕັ້ງໃຈນຳກັນເດີພີ່ນ້ອງ ວ່າຕາມຫຼັງຂ້ານ້ອຍ. ອິມັງ ອິມັງ ມະຍັງ ພັນເຕ ມະຍັງ ພັນເຕ ສະປະລິວາລັງ ສະປະລິວາລັງ ກະຖິນນະຈີວະລະທຸດສັງ ກະຖິນນະຈີວະລະທຸດສັງ ສັງຄັດສະ ສັງຄັດສະ ໂອໂນຊະຍາມະ ໂອໂນຊະຍາມະ ສາທຸໂນ ພັນເຕ ສາທຸໂນ ພັນເຕ ສັງໂຄ ສັງໂຄ ອິມັງ ອິມັງ ສະປະລິວາລັງ ສະປະລິວາລັງ ກະຖິນນະທຸດສັງ ກະຖິນນະທຸດສັງ ປະຕິຄັນຫາຕຸ ປະຕິຄັນຫາຕຸ ປະຕິຄະ ປະຕິຄະ ເຫຕະວາຈະ ເຫຕະວາຈະ ອິມິນາ ອິມິນາ ທຸດເສນະ ທຸດເສນະ ກະຖິນັງ ກະຖິນັງ ອັດຖະລະຕຸ ອັດຖະລະຕຸ ອັມຫາກັງ ອັມຫາກັງ ທີຄະລັດຕັງ ທີຄະລັດຕັງ ຫິຕາຍະ ຫິຕາຍະ ສຸຂາຍະ ສຸຂາຍະ ນິບພານານາຈະ ນິບພານາຈະ ຂໍແດ່ ຂໍແດ່ ພະພິກຂຸສົງ ພະພິກຂຸສົງ ຜູ້ຈະເລີນ ຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຂໍນ້ອມຖວາຍ ຜ້າກະຖິນຈີວອນ ຜ້າກະຖິນຈີວອນ ກັບເຄື່ອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ກັບເຄື່ອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ໃຫ້ແກ່ພະພິກຂຸສົງ ໃຫ້ແກ່ພະພິກຂຸສົງ ຂໍນິມົນ ຂໍນິມົນ ພະພິກຂຸສົງ ພະພິກຂຸສົງ ຈົ່ງຮັບ ຈົ່ງຮັບ ເອົາຊຶ່ງ ເອົາຊຶ່ງ ຜ້າກະຖິນຈີວອນ ຜ້າກະຖິນຈີວອນ ກັບເຄື່ອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ກັບເຄື່ອງທີ່ເປັນບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ຂອງພວກຂ້ານ້ອຍທັງຫຼາຍ ເມື່ອຮັບແລ້ວ ເມື່ອຮັບແລ້ວ ຂໍຈົ່ງການກະຖິນ ຂໍຈົ່ງການກະຖິນ ດ້ວຍຜ້າຜືນນີ້ ດ້ວຍຜ້າຜືນນີ້ ເພື່ອໃຫ້ເປັນປະໂຫຍດ ເພື່ອໃຫ້ເປັນປະໂຫຍດ ເພື່ອຄວາມສຸກ ເພື່ອຄວາມສຸກ ເພື່ອຄວາມຈະເລີນ ເພື່ອຄວາມຈະເລີນ ເພື່ອມັກຜົນນິບພານ ເພື່ອມັກຜົນນິບພານ ແກ່ພວກຂ້ານ້ອຍທັງຫຼາຍ ແກ່ພວກຂ້ານ້ອຍທັງຫຼາຍ ແກ່ຄອບຄົວ ແກ່ຄອບຄົວ ລູກຫຼານ ລູກຫຼານ ແລະຍາດຂອງພວກຂ້ານ້ອຍທັງຫຼາຍ ແລະຍາດຂອງພວກຂ້ານ້ອຍທັງຫຼາຍ ຊຶ່ງການນານເທີ້ນ. ສາທຸ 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 ອະນຸໂມທາ. ລຳດັບຕໍ່ໄປ ພໍ່ບຸນມີ ພໍ່ບຸນມີກັບຄຸນແມ່ ລອງຈັບຜ້ານຳກັນ ຈັບນຳກັນບໍ່? ຈັບນຳກັນກ່ອນ ເຫັນໄໝ? ໃຫ້ເຈົ້າທີ່ເອົາຖວາຍ ຖວາຍພິກ ແລ້ວກໍນ້ອງເດີ. ສາທຸ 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 ອະນຸໂມທາມິ. ຍົກຂຶ້ນ ຍົກທັງພານ ຕໍ່ເລີຍນະ. ສາທຸ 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 ອະນຸໂມທາ. ຄົນຊິລວຍໄປຮອດຊາດໜ້າ ສຽງສາທຸມັນຊິດັງແບບນີ້ແຫຼະ. ລຳດັບຕໍ່ໄປ ຄູບາອາຈານເພິ່ນກໍຊິໄດ້ບອກເບິ່ງທາງ ບໍ່ຕ້ອງລວຍແຕ່ຊາດນີ້ແລ້ວ ລວຍຊາດນີ້ຊາດໜ້າທຸກອີກ ກໍເຈັບຫົວອີກ. ບາງເທື່ອເດ້ ເຮັດຫຼາຍໆເທື່ອທຸກຍ້ອນຢູ່. ຕ້ອງພິຈາລະນາ ເຮັດຫຍັງກໍຕາມ ຊິວ່າເຮັດບຸນດູໆແລ້ວຊິບໍ່ທຸກ ບາງເທື່ອທຸກຢູ່ເດ້ ບາງເທື່ອ ຄັນບໍ່ໃຊ້ປັນຍານີ້ ຕ້ອງໄດ້ພິຈາລະນາວ່າສິ່ງທີ່ສົມຄວນ ສິ່ງທີ່ບໍ່ສົມຄວນ ເພາະວ່າຂອງບາງຢ່າງນີ້ ຖ້າມັນຢູ່ຖືກທີ່ຖືກທາງເນາະ ຢ່າງຜ້າກະຖິນ ເຮັດບຸນກະຖິນຈັ່ງຊີ້ ອາດຕະມາປະຕິເສດບໍ່ໄດ້ ປະຕິເສດບໍ່ໄດ້ ແຕ່ລະວັດນີ້ ເວົ້າຕາມຕົງຊະ ສົມບູນນີ້ ແຕ່ລະວັດໄດ້ອາໄສຊຶ່ງບາລະມີຂອງບຸນກະຖິນ. ສ່ວນຍາດໂຍມທີ່ເຮັດ ເຮັດເພາະສັດທາບຸນກະຖິນນີ້ເປັນສ່ວນໜຶ່ງ ແຕ່ເຮັດເພື່ອຢາກຊ່ວຍເຫຼືອເຊິ່ງວັດວາອາຮາມແຕ່ລະວັດ ແຕ່ລະວັດອີກສ່ວນໜຶ່ງນະ ອີກສ່ວນໜຶ່ງເດ້ ຕ້ອງປະສົມກັນ ໃຊ້ວ່າສອງສ່ວນມາປົນກັນ ເພິ່ນຮ້ອງວ່າລູກເຄິ່ງເນາະ ຫຼືວ່າລູກຊອດກໍໄດ້ ຊອດຫຍັງ ຊອດຜິດຊອດຖືກ. ມັນມີບາງເທື່ອ ບາງຄັ້ງບາງຄາວຂອງມັນ ບາງເທື່ອເຮົາຈະເອົາຕາມພະວິໄນໂດຍຕົງກໍບໍ່ໄດ້ ກໍບໍ່ໄດ້ອີກ. ຍິ່ງຊຸມື້ນີ້ ຊຸມື້ນີ້ຢາກໃຫ້ຄັກ ໃຫ້ມັນມີພະຈຳພັນສາຫ້າອົງຂຶ້ນໄປ ຫ້າອົງຈັ່ງໃດ ບາງວັດແຕ່ອົງດຽວຍັງຫາຍາກຢູ່ ໄປຫາຊື້ຄຳຍັງຫາງ່າຍກວ່າຫາພະເວີຍ. ຍັງອຸກໃຈນຳແມ່ອອກ ແມ່ອອກເພິ່ນມາປາກກະຖິນ ແຕ່ພຸ້ນເດີ ປີ 2026 ເຈົ້າພາບກະຖິນແມ່ນແມ່ບົວໄລ ຟອງນາລີ 2027 ຍັງເວັ້ນວ່າງ 2028 ພໍ່ອອກສຸເທບ ແມ່ອອກປິງ ແສງອາທິດ ເນີ້ຍ ມັກກະທາຍົກເຮົານີ້ນະ 2025 26 27 28 ອີກ 3 ປີກວ່າໆ ຄູບາອຸກໃຈໄວ້ຖ້າຢູ່ ຊິໜີກໍບໍ່ໄດ້ນີ້ນະ ໜີກໍບໍ່ໄດ້ ສິກກໍບໍ່ໄດ້ລະ ຄາກະຖິນຢູ່ນີ້ນະ. ມີຫຼັກຖານເດີ. ລຳດັບຕໍ່ໄປ ມີຫຼັກຖານ ຈະໄດ້ອຸປະໂລກເນາະ. ຢູ່ຫາ 28 ເຮົາຈອງ 28 ໄປລົງ ຈອງ 30 ໂລດ 30 ຍັງແจ๋ວ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຜ້າກະຖິນນະທານກັບທັງຜ້າອານິສົງບໍລິວານທັງປວງນີ້ເປັນຂອງຄອບຄົວຍາແມ່ຕູ້ເພັງ ອິນສີຊຽງໃໝ່ ພ້ອມດ້ວຍລູກຫຼານ ຄອບຄົວພໍ່ອອກ ບຸນມີ ຖາວອນ, ແມ່ອອກ ຫົງທອງ ວົງຂາວເພັດ, ຄອບຄົວແມ່ອອກ ຕູ້ທອງວັນ ທຳມະວົງສາ ພ້ອມດ້ວຍລູກຫຼານ, ແມ່ອອກ ຄຳແສງ ສຸວັນນະວົງ, ຄອບຄົວພໍ່ອອກ ບັນພະສິດ ສຸລິວົງ, ແມ່ອອກ ບົວລອຍ ປັນຍານຸວົງ, ພ້ອມດ້ວຍພໍ່ອອກແມ່ອອກທັງຫຼາຍທີ່ຢູ່ໃນສະຖານທີ່ແຫ່ງນີ້ ຫຼືໄດ້ຮ່ວມທຸກຜູ້ທຸກຄົນ ຜູ້ປະກອບດ້ວຍສັດທາອຸດສາຫະ ພ້ອມພຽງກັນນຳມາຖວາຍແດ່ພະພິກຂຸສົງຜູ້ຢູ່ຈຳພັນສາຖ້ວນໄຕມາດໃນອາວາດນີ້. ຜ້າກະຖິນທານນີ້ເປັນຂອງບໍລິສຸດ ດຸດຈະເລື່ອນລອຍມາແຕ່ນະພາກາດ ແລ້ວແລຢາດຕົກລົງມາໃນທ່າມກາງສົງ ຈະໄດ້ຈຳເພາະເຈາະຈົງວ່າເປັນຂອງພິກຂຸຮູບໃດຮູບໜຶ່ງກໍຫາບໍ່ໄດ້. ມີພະບໍລົມພຸດທານຸຍາດໄວ້ວ່າ ໃຫ້ພະສົງທັງປວງຍອມອະນຸຍາດໃຫ້ແກ່ພິກຂຸຮູບໜຶ່ງ ເພື່ອຈະກະທຳເຊິ່ງກະຖິນນັດຖາລະກິດຕາມພະບໍລົມພຸດທານຸຍາດ ແລະ ມີຄຳພະອັດຖະກະຖາຈານຜູ້ຮູ້ພະບໍລົມພຸດທາທິບາຍສັງວັນນະນາໄວ້ວ່າ ພິກຂຸຮູບໃດປະກອບດ້ວຍສິນ ສຸຕະທິຄຸນ ມີສະຕິປັນຍາສາມາດຮູ້ທຳແປດປະການ ມີບຸບພະກິດເປັນຕົ້ນ, ພິກຂຸຮູບນັ້ນຈຶ່ງສົມຄວນເພື່ອຈະກະທຳກະຖິນນັດຖາລະກິດຕາມພະບໍລົມພຸດທານຸຍາດໄດ້. ບັດນີ້ພະສົງທັງປວງຈະເຫັນສົມຄວນແກ່ພິກຂຸຮູບໃດແລ້ວ ຈົ່ງພ້ອມກັນອະນຸຍາດໃຫ້ແກ່ພິກຂຸຮູບນັ້ນເທີ້ນ. ສາທຸ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຜ້າກະຖິນທານກັບທັງຜ້າອານິສົງສະບໍລິວານທັງປວງນີ້ ຂ້າພະເຈົ້າພິຈາລະນາແລ້ວເຫັນສົມຄວນແກ່ພະອາຈານສຸດໃຈ ວິໄລສີ ເປັນຜູ້ມີສະຕິປັນຍາສະຫຼາດສາມາດເພື່ອຈະກະທຳກະຖິນນັດຖາລະກິດໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດໄດ້. ຖ້າພິກຂຸຮູບໃດບໍ່ເຫັນສົມຄວນແລ້ວ ຈົ່ງທັກທ້ວງຂຶ້ນໃນທ່າມກາງສົງທີ່ນີ້. ຖ້າເຫັນສົມຄວນແລ້ວ ຈົ່ງໃຫ້ສຽງສັດທະສັນຍານສາທຸການຂຶ້ນໃຫ້ພ້ອມໆກັນໃນກາລະບັດນີ້ເທີ້ນ. ສາທຸ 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 ສາທຸ. ຍັງຄືຊິ ເພື່ອບໍ່ໃຫ້ເປັນການເສຍເວລາ ເພາະວ່າກ່ອນ ຫຼືການກະຖິນກ່ອນນັ້ນນະ ຢ້ານແມ່ອອກເມື່ອຍ ກໍເລີຍຊິໃຫ້ໂຍມ ດຽວຕອນແລງພໍ່ຄູບາຈັ່ງຊິການກະຖິນ ຫຼືສູດກະຖິນອີກຮອບໜຶ່ງ ແຕ່ວ່າຊິໃຫ້ໂຍມໄດ້ຖວາຍຜ້າບໍລິວານກະຖິນທັງທຸກຢ່າງເດ້ ໄດ້ຖວາຍກ່ອນ ແລ້ວຄ່ອຍຮັບພອນຢາດນ້ຳເນາະ ເພາະວ່າຄັນການກ່ອນ ຄັນສູດກ່ອນມາ ພິນທູບປັດຈຸດ ໄປຄຸມຜ້າຄຸມແພມາ ແມ່ອອກຊິໄດ້ນັ່ງຢູ່ນີ້ອີກປະມານຊົ່ວໂມງເຄິ່ງ ຫຼື 2 ຊົ່ວໂມງ ເວົ້າຍອກຄືດອກວ່າ ບໍ່ຢາກໃຫ້ແມ່ອອກເມື່ອຍ ເລື່ອງຂອງເລື່ອງ ບໍ່ຢາກໃຫ້ແມ່ອອກເມື່ອຍ ຂໍແຮງ ຂໍແຮງ ພໍ່ໝາຍ ພໍ່ໝາຍມາ ມາຫຍັບຈານຄຳ ດຽວໄປ ບໍ່ ນັ່ງຢູ່ນີ້ ໃຫ້ຮັບ ໃຫ້ພໍ່ແມ່ອອກຖວາຍ